ໂອ້ຍ ຕາມທຳມະດາທີ່ຮູ້ມາຢູ່ໃນພື້ນເມືອງຂອງເຮົາ ຢູ່ໃນບ້ານເຮົາກະຫາມາຫັ້ນ ຫວາຍຈະມີຢູ່ສາມຊະນິດ. ອັນຊະນິດທີໜຶ່ງຫັ້ນເຮົາເອີ້ນວ່າຫວາຍຟາດ ແຕ່ຢູ່ໃນຫວາຍຟາດຫັ້ນກະມີຊະນິດນ້ອຍ ແລະກະຊະນິດໃຫຍ່ ທີ່ໝາຍຄວາມວ່າເປັນສອງຊະນິດລະ ຊະນິດທີສາມແມ່ນຫວາຍຄົມ. ສຳລັບຫວາຍຟາດກັບຫວາຍຄົມນີ້ ມີລັກສະນະແຕກຕ່າງກັນ ຫຼື ຄ້າຍຄືກັນ ຫຼື ແນວໃດ? ສຳລັບລັກສະນະກະຈະແຕກຕ່າງກັນນະ ແຕ່ຄືເຮົາຫາມາຢູ່ໃນນີ້ ເຮົາເອີ້ນວ່າຫວາຍຟາດໂຕນີ້ ຫວາຍຟາດຫັ້ນຈະໃຫຍ່ ແລ້ວກໍຊະນິດນ້ອຍຫັ້ນ ເຂົາເຈົ້າເອີ້ນອັນໜຶ່ງອີກວ່າແມ່ນແຫຍ່ເນາະ. ທັງສອງຊະນິດນີ້ກໍຈະຢູ່ໃນປ່າດົງເນາະ ປ່າດົງກົງກົດ ບ່ອນທີ່ວ່າດິນດຳນ້ຳຊຸ່ມ ບ່ອນທີ່ເພິ່ນປົກປັກຮັກສາ ເວົ້າລວມກໍແມ່ນປ່າອະນຸລັກ. ມັນຈະມີເປັນເຄືອຍາວ ສ່ວນເຄືອທີ່ແກ່ຫັ້ນກໍຈະເປັນສີເຫຼືອງ ບາງເສັ້ນຫັ້ນກໍຈະເຫຼືອຕາມດິນ ບາງເສັ້ນກໍຈະຂຶ້ນກົກໄມ້. ຖືວ່າອັນຍາວຫັ້ນ ຕາມທີ່ຮູ້ມາ ເຮົາຫາມາໃນພື້ນເມືອງກໍຈະມີຮອດ 40 50 ວາກໍມີ. ໂອ້ ຫວາຍນີ້ ຕາມທຳມະດານີ້ເຮົາເອົາມາເຮັດອາຫານນີ້ກໍໄດ້ຫຼາຍຊະນິດເຕີບ. ຕອນທຳອິດເຮົາໄດ້ຈາກປ່າມາ ລັກສະນະມັນຈະເປັນໜາມເນາະ ໄດ້ບໍລິໂພກໄດ້ທັງຫວາຍຄົມ ແລະກໍຫວາຍຟາດ. ຢູ່ໃນນີ້ ການບໍລິໂພກຂອງຫວາຍນີ້ເຮົາຈະເຮັດໄດ້ຫຼາຍຢ່າງຕາມຄວາມຕ້ອງການ ນັບຕັ້ງແຕ່ເຮົາສຸມໄຟ ແລ້ວກໍໄປເຜົາ ແລ້ວກໍຕຳແຈ່ວ. ຫຼັງຈາກນັ້ນເຮົາກໍຍັງສາມາດເຮັດເອາະ ເຮັດແກງເນາະ ໃສ່ໝາກປີຕາມອາຫານພື້ນເມືອງ ຖືວ່າແຊບຫຼາຍເນາະ. ແລະ ອັນນີ້ ປັດຈຸບັນນີ້ມີລູກຫຼານໄປຮຽນຢູ່ໄກ ເຮົາກໍສາມາດເຮັດຫວາຍແຫ້ງສົ່ງ ໂດຍສະເພາະເຮົາກໍເອົາໃນສ່ວນອ່ອນ ແລ້ວກໍໜຶ້ງຕາກແຫ້ງ ກະໃສ່ຖົງອັດ ຄືວ່າກຸ້ມໄດ້ດົນ. ນອກຈາກທີ່ເຮົາເຮັດຮັບໃຊ້ຢູ່ໃນຄອບຄົວ ໃນບ້ານໃນຊ່ອງແລ້ວ ເຮົາຍັງສາມາດເອົານຳໄປເປັນສິນຄ້າອອກທ້ອງຕະຫຼາດທີ່ເປັນ ເອີ້ນວ່າເປັນປະເພນີ ເປັນວັດທະນະທຳຂອງທ້ອງຖິ່ນ ໂດຍສະເພາະໃນການສານພາເຂົ້າບໍ ສານຕັ່ງ ເຮົານີ້ຂາຍຖືວ່າໄດ້ດີ ຫຼາຍຄົນເຂົາເຈົ້ານິຍົມໃຊ້ ເພາະວ່າມັນເປັນເອົາທີ່ຫາຍາກແດ່ຫວາຍ ມັນຈະມີບາງທ້ອງຖິ່ນກໍບໍ່ມີ. ການເອົາໜໍ່ຫັ້ນ ເອົາການເອົາຫວາຍ ບາງຄົນຫັ້ນໄປຈະບໍ່ຮູ້ວ່າຊິເອົາແນວໃດ ເບິ່ງເຫັນແຕ່ໜາມ ແລ້ວກໍບໍ່ຮູ້ວ່າອັນໃດມັນ. ສະນັ້ນການແນະນຳວິທີເອົາຫັ້ນ ເວລາເຮົາໄປເອົາ ເຮົາອາດຈະເບິ່ງສ່ວນທີ່ຍອດຂອງມັນເຫຼືອປະມານຢູ່ໃນສອກໜຶ່ງ ຫຼືວ່າສອກປາຍ ແລະ ສ່ວນໃນມັນ ຖືວ່າຂອງກິນມັນຈະເຕັມ ແລະ ຢູ່ໃນນີ້ການເອົາຫັ້ນ ຖືວ່າການຕັດ ພາຍຫຼັງຕັດແລ້ວເຮົາຜ່າທັບໆ ແລ້ວຈຶ່ງຄ່ອຍຈີກເອົາ. ໃນຊີວິດປະຈຳວັນເຮົານີ້ກະໃຊ້ຫວາຍເປັນອາຫານຢູ່ແລ້ວ ເຮົາກໍຢາກຮູ້ວິທີຊອກ ເພື່ອຕໍ່ໜ້າສົມມຸດວ່າພໍ່ແມ່ເຮົາບໍ່ວ່າບໍ່ຢູ່ ແລ້ວກໍເຮົາໄປຫາເອງນະ ແບບເຮົາໄປຫາເອງ ແລ້ວກໍເປັນຜູ້ສືບທອດ. ສຳລັບເວລາທີ່ເຮົາໄປຫາເນາະ ການເອົາມາກິນ ຫຼື ການເອົາຊົມໃຊ້ໂຕທີ່ແກ່ ເຮົາຕ້ອງການຕັດໂຕໃດທີ່ເຮົາສົນໃຈວ່າຈະຕັດ ແລ້ວເຮົາຕັດແຕ່ເຫຼັ້ມນັ້ນ ເຮົາບໍ່ຖາກຖາງສະຊາຍກັບໜໍ່ນ້ອຍ. ຄ່ອນຂ້າງຍາກໜ້ອຍໜຶ່ງ ເພາະວ່າມັນມີໜາມ ມັນມີໜາມທັງສອງສາມຊະນິດ. ຖ້າວ່າມັນກົກຕາມຈັ່ງຊີ້ ເຮົາຈະເອົາຢູ່ໃນສ່ວນກາງ ເອົາບ່ອນເນື້ອອ່ອນ. ຕົ້ນສ່ວນທີ່ເຮົາຕັດສ່ວນເຫຼືອຫັ້ນບໍ່ໄດ້ໃຊ້ເນາະ ຖືວ່າຕາຍເລີຍ. ແລ້ວກໍຈະມີໜໍ່ແໜງ ປົງແທນຂຶ້ນມາ. ວິທີການເອົາຫວາຍ ແຕ່ກີ້ຫັ້ນນະ ມີຫຼາຍ ກະ ແລ້ວການຫາກະງ່າຍ ແຕ່ວ່າປັດຈຸບັນນີ້ການຫາກະຖືວ່າຍາກ ກະຄືທີ່ເຮົາເຫັນກົກໄມ້ໃຫຍ່ກະເລີ່ມຫຼຸດລົງ ເນື່ອງຈາກການເພີ່ມຂຶ້ນຂອງປະຊາກອນ. ຂອງພົນລະເມືອງເພີ່ມຂຶ້ນຫຼາຍ, ການຊົມໃຊ້ຄວາມຕ້ອງການກໍຫຼາຍ. ຈັ່ງຊັ້ນ ເມື່ອມັນເປັນຄືຈັ່ງຊີ້ ເຮົາກໍຍັງຊິຊອກຫາວິທີອະນຸລັກປົກປັກຮັກສາມັນ. ສຳລັບທາງບ້ານຂອງພວກເຮົານີ້ ຖືວ່າມີມາດຕະການໃນການອະນຸລັກ, ເຮົາກໍໄດ້ຈັດໃຫ້ ເຮົາໄດ້ມີຂໍ້ກຳນົດຂອງບ້ານ ການຊົມໃຊ້ຫວາຍ ເຮົາຊິໃຊ້ບ່ອນໃດ, ອັນໃດທີ່ຈະໃຊ້ ຮັບໃຊ້ໃນການບໍລິໂພກ ການກິນ ວ່າຊັ້ນຊະ, ອັນໃດທີ່ເຮົາບໍ່ໃຊ້ ເຮົາກໍມີມາດຕະການ. ຖ້າວ່າຜູ້ໃດຫາກເຮັດໄຟລາມປ່າບໍ ຫຼືວ່າການຖາງຊະຊາຍ ເຮົາກໍຈະມີການຕັກເຕືອນ ແລ້ວກໍລວມທັງຫ້ອງການທີ່ກ່ຽວຂ້ອງຂອງເມືອງ ເຂົາເຈົ້າກໍລົງມາແນະນຳ ກ່ຽວກັບຄຸນປະໂຫຍດການອະນຸລັກຮັກສາ. ອັນນີ້ກໍຮູ້ສຶກວ່າດີໃຈຫຼາຍເນາະ ທີ່ໄດ້ມາຮຽນຮູ້ກັນວ່າຫວາຍນີ້ມີຄຸນປະໂຫຍດຫຼາຍ ແລ້ວກໍວິທີການຮັກສາຫວາຍນີ້ກໍ ໃນນາມທີ່ພວກນ້ອງຍັງເປັນນັກຮຽນ ພວກນ້ອງຈະນຳເອົາບົດຮຽນນີ້ ຫຼືວ່າຄວາມຮູ້ນີ້ໄປເຜີຍແຜ່ໃຫ້ໝູ່ເພື່ອນຕໍ່ໄປ ຫຼືວ່າບອກລຸ້ນນ້ອງລຸ້ນຫຼານຕໍ່ໆໄປ ໃຫ້ຊ່ວຍກັນປົກປັກຮັກສາຫວາຍນີ້ໄວ້ໃຫ້ຄົງທີ່ກັບພວກເຮົາ ໃຫ້ມັນຫຼາຍໆປີຊະເດີ. ນີ້ກໍຄວນຈະອະນຸລັກຮັກສາມັນໄວ້ເນາະ ໃຫ້ເປັນດັ່ງດີ ແລ້ວກໍໃຫ້ລຸ້ນນ້ອງ ໃນນາມພວກນ້ອງເປັນນັກຮຽນ ແມ່ນຢາກໃຫ້ແນະນຳວິທີການປົກປັກຮັກສາທີ່ດີ ໃຫ້ແກ່ລຸ້ນລູກລຸ້ນຫຼານ ຫຼືວ່າລຸ້ນຕໍ່ໆໄປ ໃຫ້ເປັນເຈົ້າກີ້ເຈົ້າການ ເປັນແກນນຳການປົກປັກຮັກສານີ້ໄປຕໍ່ໆໄປຕະຫຼອດເລີຍເນາະ.